ໃສ່ກັບ ມາຫາເຮົາວັນທີ 27. ຈັ່ງໃດຄືຢາກໃຫ້ມາຫານ້ອງແຕ? ເອົາ ມາຫຼິ້ນແຫຼະເນາະ ຊິໄປໄທປະກັນແລ້ວຊິບໍ່ເຫັນແລ້ວບັດນີ້. ນ້ອງແຕ ວັນທີ 27 ກະແມ່ນທີ 28 ກະໄປສົ່ງພຸ້ນແຫຼະ. ວັນທີ ນ້ອງແຕໃຫ້ມານຳ ຊິ 20 ບໍ່ນີ້? ທີ 20 21 ແລ້ວນະ. ທາງພຸ້ນແຫຼະ ທີ 20 ຄືເດືອນ ໄປສົ່ງເມຍເພິ່ນ ເພາະວ່າຊິເມືອລົດທົວກະຍາກ ລູກນ້ອຍລູກໃຫຍ່ເພິ່ນອີກບັດນີ້. ແມ່ນ ເລີຍຄິດເຫັນ ເຈົ້າຕ້ອງມາ ຍາກລຳບາກ ວັນທີ 27 ເຈົ້າຕ້ອງມາພີ້ເນາະ ບ່າວແສນເນາະ ຊິໄປປະນ້ອງປະນຸ່ງເດ້. ເອົາ ລາມື້ນີ້ບໍ່ໄດ້ບໍ່? ລາມື້ນີ້ໂລດ ລາມື້ນີ້ແລ້ວ ບໍ່ໄດ້ແລ້ວ ຂ້ອຍຊິເອົາ ຂ້ອຍຊິເອົາ ເອົາຈັກ ໂພດ ຈັກໂພດຈັກ. ອ້າວ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍເນາະ. ນີ້ກະຢູ່ເຮືອນນ້ອງບອຍ ນ້ອງກະແຕຄືເກົ່າເນາະ. ສະບາຍດີເດີ ສະບາຍດີ ຮອບຫຼາຍໆເທື່ອ ພີ່ນ້ອງເອີຍເນາະ. ຄລິບສຸດທ້າຍແລ້ວ ພີ່ນ້ອງເນາະ ແລ້ວກະທ້າຍສຸດ ພີ່ນ້ອງເອີຍ. ມັນຄືຂຽວແທ້ເນາະ. ສຸກແລ້ວບໍ່ ໝາກອັນຖົ່ວນະ ໝາກນ້ອງແຕງນະ? ນີ້ໝາກຖົ່ວຫາເປັນເທື່ອລະໝາກ. ອັນນີ້ຈົ່ງໄວ້ແດ່ ເອີ ມັນໄປຕິດເພ້ຍ ຕິດເພ້ຍເດ້. ຕ້ອງອັນນັ້ນ ຮູດອອກເນາະ ບໍ່ມີຢາເນາະ. ຂ້ອຍເຄີຍເຫັນເຈົ້າໄປນາມື້ເຊົ້ານີ້. ໄປເບິ່ງປາໄປ ເບິ່ງປາບໍ່? ມາ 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 ສະດີ. ປ່ຽນນ້ຳໃໝ່ບໍ່ນ້ອງ ຫຼືວ່າໃສ່ຕັ້ງແຕ່ມື້ຝົນຕົກພຸ້ນບໍ່? ນີ້ ຢູ່ນີ້ເນາະ ມັນຈັ່ງ ມັນມີບາງຫົວເດ້. ມີໝາກຫົວອີກ. ມາ ໜຶ່ງ ສອງ ສາມ. ມັນບໍ່ຢາກເຫັນເດ້. ໃສ່ເລີຍພຸ້ນນັ້ນນະ. ມັນດຳເນາະ ນ້ຳມັນຂຽວ ບໍ່ເຫັນແມ້ແຕ່ໜວດເດ້. ບຸ້ມ ອໍ ໂຕ ນ້ຳມັນຮົ່ວຢູ່ແຈ ເຫັນແຕ່ໜວດແວບໆໆໆ. ເບິ່ງນີ້ ເຫັນແຕ່ໜວດ ເຫັນແຕ່ໜວດ. ມັນເດືອມເນາະ ຄືມັນຂຽວວະ. ເອົາ ນ້ຳນີ້ແຫຼະ ນ້ຳມັນຫຼາຍໂຕເດ້ ປາມັນຫຼາຍເນາະ ດຽວອາຫານ ນ້ຳຜັກນ້ຳຫຍັງເນາະ ນ້ຳດົງໃສ່. ກິ່ນຫອມເນາະ. ຫົວອາຫານ ຫົວອາຫານບໍ່? ນ້ຳເຢັນນະ ນີ້ວ່າ ເອີ ຕັກເບິ່ງປາບໍ່? ບໍ່ຕ້ອງຍາກເດີນ້ອງເດີ. ຊຶບ ໄດ້ບໍ່ ໄດ້ບໍ່? ປາໃຫຍ່ດີນີ້ ນີ້ ໂຕນີ້ຍັງນ້ອຍ ມັນມີ ຍັງນ້ອຍອີກຢູ່ຊ່ຳນີ້ນະ ຊ່ຳນີ້ແລ້ວກໍ ໂອ້ຍ ຢາກມີອີກແລ້ວ. ບໍ່ຄິດປ່ອຍນ້ຳດັງ ໃຫຍ່ກວ່າ ປານໆກັນແລ້ວ ບາງອັນກໍໃຫຍ່ກວ່າ. ໃຫ້ອັນລູກປາອັນລຸ້ນດຽວກັນເນາະ. ນີ້ກໍ ໂຕໃຫຍ່ນີ້ຊິຢູ່ໃນປະມານ 20 30 ນີ້ແຫຼະ ແຕ່ວ່າມັນລັກ ມັນຕັກບໍ່ໄດ້ດອກໂຕໃຫຍ່ນະ. ປານໆກັນເນາະ. ວ່າຝົນກໍນັ້ນຕົກຊ່ຳເນາະ. ຄຶ້ມໆໆຢູ່ມື້ນີ້. ເອົາອອກກໍງ່າຍ ເອົາເຂົ້າຫັ້ນຍະ ກິນບໍ່ປາ ບັດນີ້ມັນກໍບໍ່ໄດ້ໂຊະໄດ້ຫຍັງ ປາກໍມັນກໍປົກກະຕິ. ມີກໍແບບເຮົາມີນ້ຳແລ້ວ ນ້ຳມາຕື່ມໃສ່ ນ້ຳເນາະ. ສູບນ້ຳມາໄດ້ໃສ່ ຕ້ອງເອົານ້ຳເນາະ. ໂອ້ ເອົາໃຫ້ມັນແບບວ່າມັນເຂັ້ມຂຸ້ນເດ້. ເອົາໄດ້ ເອົາອອກມາໄດ້ຢູ່ເນາະ. ເອົາອອກຫັ້ນໄດ້ ເອົາອອກນະ. ເອົາເຂົ້າມັນໄດ້ໃສ່ຫຼາຍເນາະ. ຕົ້ມເລືອດບົກ. ໂອ້ ເພື່ອເຕັມ ທີ່ນີ້ບໍ່ ເຮົາດູດນ້ຳ ເກືອບຈະວ່າໝໍ້ໄມ້ໄຟເນາະ. ແມ່ນ ເກືອບໝໍ້ໄມ້ໄຟ ບໍ່ແມ່ນໄຟໄມ້ໝໍ້. ພີ່ນ້ອງເອີຍ ປຸງແລ້ວບໍ່? ຍັງ ຍັງບໍ່ປຸງ ຍັງບໍ່ສຸກບໍ່? ເຈົ້າເກືອຈັກເທື່ອມື້ນັ້ນ? ມີໃຫ້ກິນແລງ ໃຫ້ມາແລງ ຕົ້ມເລືອດໄດ້ເນາະ. ຕົ້ມເລືອດຫັ້ນແຫຼະ. ມັນມີອາຫານນະ. ຫົວອາຫານນີ້ນະ ກິນຫົວອາຫານໄດ້. ມັນບໍ່ໄດ້ອີ່ມງ່າຍເດ້ ມີຫົວອາຫານໜ້ອຍ. ກິນຫົວອາຫານນີ້ແຫຼະມັນເນົ່າ. ປົກກະຕິເຮົາຈະເພີ່ມໄປຕາມຂະໜາດປາເດ້. ເອີ ຕາມເກດເນາະ ວ່າເບີມັນເດ້. ແມ່ນ ມັນຊິເປັນອັນຫົວໃຫຍ່ຂຶ້ນກວ່າເກົ່າ. ເພາະວ່າເພິ່ນຊື້ເບິດສອບ. ເອີ ຊ່ວງນ້ອຍນະ ເຮົາຊື້ບໍ່ຮອດສອບ ເຮົາຊື້ປະມານສ່ຳໜຶ່ງ ແລ້ວກໍເຮົາກໍອັບເກດ ສອບກໍອັບເກດແລ້ວເນາະ. ແມ່ນ. ບໍ່ຈິດຊື້ເບິດສອບເລີຍ ບໍ່ຈິດ. ແຕ່ກໍໄດ້ຢູ່ ບໍ່ເປັນຫຍັງ ມັນກໍຫົວອາຫານອັນດຽວກັນ. ເຮົາຊື້ມາເດ້. ບໍ່ເປັນຫຍັງດອກ. ແລ້ວມັນເບິດກໍຈັ່ງເອົາມາອີກເນາະ. ແມ່ນ ພຽງແຕ່ວ່າເຮົາຂະຫຍາຍມິດມັນໃຫຍ່ຂຶ້ນ ແລ້ວມັນຈະອີ່ມໄວນະ. ອີ່ມໄວທີ່ນະ ເຮົາກໍບໍ່ໄດ້ຊິຫຼາຍ. ເດ້ນະ ໂຕຕອດໝາກຖົ່ວຂ້ອຍນະ. ລົງທຶນ 1500 ປະມານ 1500 ພີ່ນ້ອງເນາະ. ແມ່ເຈົ້າ ເຈົ້າວ່າທ່ວງຫາງມັນເດ້ ມັນປົ່ງ. ປົ່ງແລ້ວບໍ່? ຫາງກະປົ່ງໄງອີກບໍ່? ແຫມາຝຶກເນາະ ແຫກິນ ປຸ້ມ ບາດດຽວ ບາດດຽວໝານຂະໜາດເດ້. ບາດດຽວໝານຂະໜາດ. ນ້ຳຄືຫອມຄັກແທ້ນີ້. ເອີ ທວນໆບໍ່? ຢ່ານາງ ຢ່ານາງ ເຈົ້າແກງໜໍ່ໄມ້ບໍ່? ແກງໜໍ່ໄມ້ເຈົ້າ ໃສໆ ມາຕັກເອົາເດີ. ສະບາຍດີ ສະບາຍດີເດີ ສະບາຍດີ. ສະບາຍດີ. ຄືອາເຊຍອາເຮຍຊ່ຳເນາະ. ມືກ້ອງໂດຍສະເພາະເນາະ. ແບບ ມີມືກ້ອງເດ້ ຄືອາເຊຍອາເຮຍແບບໜຶ່ງອະນະ. ໂອ້ ຢ່າເວົ້ານະ ໃຫ້ມັນເຂີນເນຍ. ໂອ້ຍ ຈະໂດດນ້ຳໄດ໋. ຍັງເກືອແລ້ວ ເກືອ ແລ້ວ. ບໍ່ ກັບມັນບໍ່ຄືເກົ່າເດ້. ໄປ ເຮົາໄປ ໄປ ໄປ ສາລີ ໄປ ເຮົາໄປ. ໄປ ໄປ ມັນຫຼາຍຄົນເນາະ ເພິ່ນໄດ້ໃຫ້ທາງບ່າວບອດກັບບ່າວແສນ ບ່າວຈິດເພິ່ນໂອ້ລົມກັນພີ່ນ້ອງເນາະ ເລື່ອງປາພີ່ນ້ອງເອີຍ ທຸລະກິດປາ. ພີ່ນ້ອງເອີຍ ເອົາມາມື້ນີ້ ຫຶ ປານີ້ບໍ່? ໂອ້ ຂອບໃຈຫຼາຍພີ່ນ້ອງເອີຍເນາະ ໄດ້ມາຂໍເມືອຕ້ອນເມຍລະບັດ. ພີ່ນ້ອງເອີຍເນາະ ໜຶ້ງນະບໍ່ເຂົ້ານະນ້ອງແຕ? ອຸ່ນເຂົ້າເຢັນແລ້ວ. ມື້ນີ້ກິນເຂົ້າເຢັນ. ນ້ອງກະແຕວ່າກິນເຂົ້າເຢັນ. ເຢັນເລີຍ ເອົາເຂົ້າມາແຕ່ເຮືອນອ້າຍນີ້. ໂອ້ ໃຊ່ນະ. ໂອ້ ອີ່ມບໍ່ຊ່ຳນີ້? ບໍ່ເບິດ. ກິນບໍ່ເບິດອີກ. ສະແດງວ່າກິນບໍ່ຫຼາຍເນາະ. ມາມື້ໜຶ່ງ ຖ້ວຍລະສອງຖ້ວຍນ້ອຍ. ໂອ້ ມື້ໜຶ່ງນະ ຍັງເຫຼືອຫຼາຍບໍ່ຈາກເຂົ້າເຈົ້າ? ສອງສອບມັນຍັງບໍ່ໄດ້ແກະເດ້. ສອງສອບຍັງບໍ່ໄດ້ແກະເລີຍ? ແມ່ນ ແລ້ວກະເຂົ້າບ່າວອີ່ຫຍັງກໍຕັ້ງແຕ່ເຮົາຂຶ້ນເຮືອນພຸ້ນ. ວ້າໂຕ. ມີວຽກບໍ່? ບໍ່ ລົງກະຫຼິ້ນຊື່ ໆ. ໃຜມີວຽກບໍ່? ບໍ່ໄດ້ມີແລ້ວ. ຫາມາ ມາຊະ ບໍ່ມີກະ ມາເບິ່ງແມ່ ມາເບິ່ງແມ່ຂອງໃໝ່ຫາ ລາງເທື່ອກະມາຖ້ວຍນີ້. ເຂົ້າໄປສົ່ງໂລດ ຢູ່ໃນນະ. ໂອ້ ລ້າງຖ້ວຍມາໄວ້ນີ້ແຕ່ເຫິງປານໃດນີ້? ລ້າງມື້ເຊົ້ານີ້. ເພິ່ນເອົາໄປເກັບໄວ້ຕູ້ໃໝ່ຈັ່ງໃດ. ນ້ຳມາແຕ່ໃສນະນ້ອງແຕ? ເອົາບໍ່? ກິນໄໝ? ຢາກກິນນ້ຳເດ້ດຽວນີ້. ເດ້ນະ. ກິນສົ້ມໝາກຄໍ້ແລ້ວ ເພິ່ນບໍ່ໄດ້ກິນ. ກະຫາຍນ້ຳໄດ້ເນາະ. ແມ່ນແຫຼະ ຮ້ອນທ້ອງ ລາບງົວພ້ອມ. ຮ້ອນທ້ອງວາບໆຢູ່ ຂ້ອຍກະໄດ້. ເກືອ. ເກືອໄດ້ບໍ່? ແຕ່ເຮົາບໍ່ໄດ້ມາຖ່າຍຄລິບຫຼາຍຄົນແບບນີ້ແຕ່ເຫິງແລ້ວເນາະ. ຮະ? ເປັນທິດແລ້ວເນາະ. ໂອ້ຍ ຂອບໃຈເນາະ. ເປັນໃດ? ເອົາ ບ່າວບອດ. ຮະ? ບັນຍາກາດແບບນີ້ມັນເປັນຈັ່ງໃດ? ບໍ່ ທົດສະກັນມາຢູ່ມຸມນີ້. ເຈົ້າບໍ່ເຫັນບໍ່? ຂ້ອຍເອົາລົງແຮງງາມມາ ບ່າວບອດ. ຮະ? ຂ້ອຍເອົາລົງນະ. ເອົາລົງສະຕໍຣີນະ ເຫັນບໍ່? ວິວນະບໍ່? ເບິ່ງຊິນັ່ງແບບມັນລວມໂຕກັບມັນ ຮະ? ຫຼາຍຄົນເບິ່ງກັນຈັກເທື່ອໜຶ່ງ. ຄິດຮອດບໍ່ເຈົ້າກະ? ຄິດຮອດຂ້ອຍບໍ່ເຈົ້າ? ກໍ ຄິດຮອດຂ້ອຍຢູ່ ຄິດຮອດຢູ່ເນາະ. ຮະ? ຄິດຮອດຢູ່. ບໍ່? ບໍ່ເຫັນກັນເຫິງເນາະ. ຄິດຮອດຢູ່ບໍ່? ປະຈິດຍັງວ່າລາວເມຍໄປນຳຫັ້ນ ຄິດຮອດບໍ່ເປັນເພິ່ນນີ້ເນາະ. ເພິ່ນເມຍລາວຮ້າຍ. ເອີຍ ເອີຍ ຄັນຊິຫອມລາວບັດ ບໍ່ໄດ້ເດ້ ເມຍຂ້ອຍເບິ່ງເດ້. ຫັ້ນເດ້ ເມຍລາວເບິ່ງ. ເອີຍ ເນາະ. ຢ່າໄດ້ເນາະ. ຫອມຊຸມແປດຊຸມເກົ້າບໍ່ໄດ້ເນາະ. ຫັ້ນ ບໍ່ເປັນຫຍັງ ບໍ່ເປັນຫຍັງ. ເຮີ້ຍ ເອົາມາ. ບໍ່ ເພິ່ນບໍ່ໄດ້ນ້ຳເຢັນມາກິນພຸ້ນນະ. ເພິ່ນບອກວ່ານ້ຳຂອງເພິ່ນຕ່າງຫາກ ໄດ໋ ປະສິດທິພາບໄດ໋. ເອີ ມີຫອຍກັນ. ເບິ່ງຊິເຢັນ ເບິ່ງທີ່ນັ້ນ ເພິ່ນໄດ້ມາກິນທາງເຮົານີ້. ຮະ? ບໍ່ທັນກິນ ເຮົາອົມເລີຍເດ້. ຢ່າອົມເລີຍ ປູດລົງ ເຮົາກໍຊິກິນ. ເອົາຈ້ະ. ຄັກນາເນາະ. ແລ້ວມັນເຢັນເນາະ. ຂ້ອຍກໍປະໄວ້ລົດ ປະໄວ້ລົດກໍຍັງເຢັນບາງທີ. ງາມຢູ່ບໍ່ໂຕ? ເຈົ້າຕິດໄປເລີຍ ແຮງເຢັນແລ້ວ. ເອີ ໂຕຄືຊື້ມາງາມຢູ່ບໍ່? ໂຕເພິ່ນແຮງໃຫຍ່ກວ່ານີ້. ເຈົ້າແມ່ຕິ ແມ່ນບໍ່? ຍາວອີກ. ປ້າ ໂຕງາມແທ້. ເອີ ງາມ ຕື່ນເຕັ້ນໜຶ່ງກວ່າ. ໃຜຊື້ມານີ້? ໂອ້ຍ ຂ້ອຍນີ້ແຫຼະ. ລໍໃຫ້ມັນຕິ. ບໍ່ ຂ້ອຍກະໄດ້ແລ້ວໂຕນະ. ເພິ່ນເອົາໂຕຍາວແລ້ວເພິ່ນນະ. ເພິ່ນມາທວງໂຕຕັ້ງແຕ່ມື້ນັ້ນ. ໂອ້ ບໍ່ ເຈົ້າກໍຊື້ມາເຊີໄພຣສ໌ຂ້ອຍນະກວ່າເຈົ້າກໍ. ບໍ່ ມີແລ້ວນະ. ເອົາ ມີກໍຂ້ອຍມີໝ່ອງຕັ້ງຄືກັນຢູ່. ບໍ່ແຊນ ບໍ່ໝ່ອງຕັ້ງເນາະ. ຂ້ອຍກໍຍັງບໍ່ມີເນາະ. ມື້ນັ້ນນະເພິ່ນແຊັດມາຖາມລາຄາ ນ້ອງອະເອະໃຈແລ້ວວ່າ ເອົາ ເພິ່ນຊິຖາມອີຫຍັງ? ຈະຊື້ເທົ່າໃດ? ຈະຊື້ບໍ່ວະ? ມີຄົນຢາກໄດ້ເພິ່ນວ່າ. ເອີ ຂ້ອຍຊື້ 2 ລ້ານ 5 2 ລ້ານ 5. ມັນຍາວ. ໄປເອົາລົດເອງຫຼືວ່າຈັ່ງໃດ? ເອງເລີຍຫັ້ນກໍໄດ້. ອໍ ເນາະ. ໜັກບໍ່? ໜັກໄດ໋. ຊິບໍ່ ຊິບໍ່? ເຈົ້າຈະຍັງເງີ ເບີດບໍ່? ໜ້າເບີດບໍ່? ໜ້າມັນເບີດເນາະ. ເອີ ແບບຢູ່ ຄືວ່າແໜບຂອງເຈົ້າມັນສູງ ເຈົ້າຍັງບໍ່ແໜບຫຼາຍຢູ່. ລົດຂ້ອຍໜັກໜ້ອຍໜຶ່ງກໍບໍ່ໄດ້ ແກ່ເຂົ້າສອງກະສອບນີ້ກໍເງີຍເດ້ ແໜບອ່ອນດີໆເດ້. ບໍ່ແມ່ນ ຄັນຂ້ອຍມີເງິນຂ້ອຍຢາກໄປເສີມແໜບອີກຢູ່. ບໍ່ແມ່ນ ເຂົາເຮັດບໍ່ໄດ້ໃຫ້ມາບັນທຸກ ເຂົາເຮັດມາສວຍງາມເນາະ. ອ້າວ ກໍໃຫ້ມັນສຸກໄດ້ແດ່ ແກ່ ຫຼາຍຢ່າງເນາະ ສອງກະສອບນີ້ກໍຫງາຍ ຄັນຢາກຂຶ້ນແຫຼະ. ຄັນຢາກແກ່ໜັກກໍຊື້ລົດຮຸນໄດພຸ້ນແລ້ວເນາະ. ໂອ້ ແຕ່ວ່າຣີໂວຄືອັນນີ້ເຮົາບັດຄືວ່າ ແຂງກວ່າຢູ່ ແຂງກວ່າຢູ່ ແຂງ ແນວຂອງຂ້ອຍມັນອ່ອນດີໆ ກັບການຂີ່ຂອງເຮົາ ເວລາເຕັ້ນຂຸມກໍຕ່າງກັນຢູ່ ຂອງເພິ່ນຊິນິ້ມຢູ່ເດ້ ຂອງ ເວລາເຮົາຂີ່ຊື່ມັນນິ້ມ. ເອີ ຂອງເພິ່ນນັ້ນຈະຄືນັ່ງໃນເຮືອນນີ້ເນາະ ຊຸຍໆໄປ ຄືຊິຂີ່ໄປວ່າຫຼັບໂລດນະ. ເອີ ຄືຂີ່ແລ້ວບໍ່? ຂີ່ລະເດ້ ຂີ່ຕອນໃດ? ໄປໃສວ່າມື້ນະ? ຕອນນັ້ນຍັງບໍ່ເຄີຍໄປຄັບ ຍັງບໍ່ໄດ້ເຄີຍຂຶ້ນບໍ່? ເຄີຍຂຶ້ນລະໄດ໋ ລົດຄັນນີ້ນະ ຂຶ້ນໄປນັ່ງນະບໍ່? ນັ່ງຊື່ນະ ກໍນັ່ງຊື່ໆເລີຍ ຍັງບໍ່ໄດ້ຂີ່ໄປ ມັນກໍນິ້ມເລີຍເນາະ. ເອີ ມັນຢູ່ຊື່ຕິ ເອີ ມັນຢູ່ຊື່ກໍນິ້ມແລ້ວ. ບໍ່ເປັນຫຍັງ ບໍ່ໃຫ້ກິນນ້ຳນຳກັນນີ້ ແພງກັນເທົ່ານັ້ນແຫຼະ. ລອງກິນໄໝ? ແພງໄດ້ກິນນ້ຳນຳບໍ່ແສນກວ່າ. ບໍ່ແລ້ວ ເທື່ອອັນເປັນຫຍັງມາກໍເປັນ ປົກກະຕິຂ້ອຍໄມ່ໄດ້ເຊີຍຊື້ໃຫ້ໃຜກິນນ້ຳງ່າຍໆ ນ້ຳນະ. ບ່າວສາລີກິນແມ່ ບ່າວສາລີ ນ້ຳນະ ເອີ ຂ້ອຍເຢັນນະ ບ່າວສາລີກໍ ໄປນຳກັນຕະຫຼອດນີ້ເດີ ຂ້ອຍອີ່ມເລີຍ ອີ່ມຕາ ເອົາ ຊິບໍ່ໄດ້ ໄປນຳກັນຕະຫຼອດນີ້ ບໍ່ໄດ້ກິນນຳກັນໄດ້ກັບເພິ່ນ ແຕ່ວ່າທີມງານອື່ນກິນນຳກັນ ແຕ່ເພິ່ນນີ້ຕ້ອງແຍກຂອງເພິ່ນນີ້. ອໍ ຢາກໃຫ້ກິນນຳກັນບໍ່ນີ້? ກິນນຳບໍ່? ໃຈຫຼາຍ ຂອບໃຈຫຼາຍ. ບໍ່ ຊິເປັນຫຍັງ ເພິ່ນນະເປັນເຊຍເດ້. ບໍ່ແມ່ນ ແມ່ນ ເພິ່ນຖືມາແນວນັ້ນ. ໂອ້ ແບບວ່າຜິດຂອງ. ແມ່ນ ບໍ່ແມ່ນ ເອີ ຜູ້ໜຶ່ງວ່າແມ່ນ ວ່າເຄີຍເຫັນເພິ່ນຜິດຂອງນະ ອໍ ອໍ ໄປ ຄັນລຳໄດ້ແບບນີ້ ໂອ້ຍ ຈັ່ງເງິນຫຼາຍ. ໂອ້ ສາທຸແມ່ເຊັດ. ບໍ່ໄດ້ຄະລຳຫຍັງໃດ ບໍ່ແມ່ນ ກໍບໍ່ໄດ້ວ່າຄະລຳ ຄືຄວາມໝາຍວ່າ ໝູ່ກໍຊື້ ມັນບໍ່ເຂົ້າໃຈນະ ເຮົາແບບວ່າ ເຮົາມັກກິນແບບວ່າກິນ ໃຄກິນແບບວ່າ ກິນຜູ້ດຽວ ຜູ້ດຽວໂລດຊີ້ນະ. ບໍ່ຢາກປັນໃຜອີກ. ບໍ່ປັນ ແຕ່ຄັນເຮົາ ໝູ່ມັນລັງກຽດເນາະ ກິນ ຢ້ານໝູ່ລັງກຽດ ເຮົາກໍບໍ່ກ້າ ບໍ່ກ້າໃຫ້ໝູ່ກິນຄືກັນນະ ຄືຄວາມໝາຍນະ. ເຮົາກໍເກງໃຈໝູ່ຄືກັນ ແບບມາກິນແບບອົມ ມາກິນ ເຮົາກໍແບບເກງໃຈນະ ບໍ່ໄດ້ວ່າ ເອີ ຄະລຳນັ້ນຄະລຳນີ້ ບໍ່ໄດ້ມີຫຍັງຄະລຳ ຊິຖືອີຫຍັງ. ກິນເຂົ້າແລງກັບຫຍັງມື້ນີ້? ຕົ້ມເລືອດ. ຕົ້ມເລືອດ ຕົ້ມເລືອດບໍ່? ລາບງົວຊີ້ດອກ ກໍເຫັນຢູ່ໃນຖ້ວຍນີ້ ເດ້ ເອີ ໄດ້ຢູ່ເດ້. ຂົ້ວເອົາ ຂົ້ວ ຂົ້ວເອົາ ຂົ້ວຕັ້ງແຕ່ບໍ່ໄດ້ອັນ ມັກຂົ້ວກິນໂລດເດ້ເພິ່ນນະ ບໍ່ເຖິງຍາມໃດກໍໄດ້ ຂ້ອຍຈົນຍອມ. ມື້ນັ້ນຂົ້ວເຮົານີ້ ລາບງົວຕອນເຊົ້າ ຕອນແລງມາຄ່ຳຊ່ຳນີ້ແຫຼະ ຂ້ອຍພາມາແຕ່ລາບ ພາຂ້ອຍກິນຢູ່ ຂ້ອຍ ຂະໜາດເຮົາແຊ່ຕູ້ຍັງໄດ້ຂົ້ວເລີຍເນາະ. ຂົ້ວ ມື້ນັ້ນກໍຂົ້ວ ເຮົານີ້ຂົ້ວ. ໄດ້ບໍ່? ເຈັບບໍ່? ຮູ້ສຶກ ຂອບໃຈວ່າສາລີນີ້ນະ ຊື້ນ້ຳໃຫ້ກິນມື້ນີ້ນະ. ຮູ້ສຶກວ່າຂ້ອຍອີ່ມແລ້ວ ໃຫ້ຂ້ອຍກິນນ້ຳເນາະ. ວ່າສາລີບໍ່ເປັນຜູ້ຊື້ນະ. ອັນຖືວ່າກິນງອກໆກີ້ນະ ຊື້ໄດ້ ບໍ່ແມ່ນເງິນເຈົ້າຂອງຊື້ໄດ໋. ເອົາ ມັນຄ່ຳແລ້ວກໍເລີຍລົມ ນັ່ງລົມກັນພີ່ນ້ອງເອີຍເນາະ. ແມ່ນ ຄລິບນີ້ກໍນັ່ງໂອ້ລົມກັນໄປພີ່ນ້ອງເອີຍເນາະ. ໄດ້ຄ່ຳເລີຍ ຕາເວັນ ມັນກໍແຍກຍ້າຍກັນໄປຄົນລະທິດ ມັນເລີ່ມແດງແລ້ວເດ້ນະ. ເອີ ຈັກຊິໄປທາງໃດແດ່. ເອີ ພັງໆ ຢ່າຟ້າວ. ເອີ ຮູ້ແລ້ວ ລືມໄປ. ໄປຖາມບ່າວສາລີກ່ອນ ໃຜຊິໄປທຳງານນະ ເມຍບໍ່? ບໍ່ ຂ້ອຍນີ້ແຫຼະ. ເອີ ທີ 28 ນີ້ຂ້ອຍໄປສົ່ງເຂົາໄດ້ນີ້ ທີ 28 ກໍຊິລົງໄປສົ່ງຄືກັນນີ້. ໄປທຳງານຫຍັງນະ? ຢູ່ຟາມໝູ ໄປຖ່າຍຄລິບຢູ່ໄທ ໄປເຮັດວຽກນີ້ແຫຼະ ໄປເປັນລູກຈ້າງເພິ່ນບາດນີ້ນະ. ໃນເລື່ອງການເຮັດ ຢ່າໄດ້ ຢ່າໃຫ້ໄດ້. ເອີຍ ຊຶ້ງບໍ່? ຊຶ້ງເດ້ ບໍ່ຢາກ ອຶ້ງບໍ່? ອຶ້ງບໍ່? ຄືວ່າມາຖ່າຍຄລິບນຳກັນຢູ່ດີໆນະ. ອັນນີ້ເປັນເດືອນສຸດທ້າຍ ເດືອນສຸດທ້າຍ. ເປີດເງິນໃຫ້ລາວເບິ່ງຢູ່ ວ່າຊີ້. ໄດ້ເງິນນະ ໃສ? ກໍບໍ່ເຊື່ອ ກໍວ່າບໍ່ເຊື່ອບໍ່? ອ້າວ ໂອ້ຍ ເປີດເງິນຕ້ອງຊອກ. ບໍ່ ເປີດເບິ່ງຢູທູບ ຢູທູບ ເງິນຢູທູບ. ໂອ້ຍ 3 ເດືອນ ບໍ່ເກີນກັນດອກ ໄປເດືອນນີ້ຂ້ອຍເບິ່ງແຕ່ລະຄົນນີ້ຊິໄດ້ຫຼາຍກວ່າໝູ່ ຖ້າແຕ່ຜູ້ດຽວນີ້. ອາໂລ ເບິ່ງວິວນີ້ເນາະ. ໂອ້ຍ ຫັນໄປແລ້ວ ບໍ່ຢູ່ໃດກໍຍັງມາຫາບໍ່ແສນຄືເກົ່າ. ລາວກໍທີ່ພວກລາວເລີຍເນາະ. ເມື່ອຍເດ້ເນາະ. ເງິນມື້ນີ້ເດີບໍ່ແສນ. ເອີ ພຸ້ນກໍມາປຸ້ນບໍ່ແສນນະ ພຸ້ນກໍມາປຸ້ນບໍ່ແສນຜູ້ດຽວເດ້. ຖືກແທງເງິນບໍ່ແສນນະບາດນີ້. ເອີ ວ່າມີຊັບສິນຫຼາຍ. ເອີ ທີ່ແທ້ໂລດ ໄປເຈີຄືກັນແລ້ວ. ເອີ ປ້າ ແຕ່ລາວມີເງິນເລີຍ ສາທຸ ສາທຸ. ເພາະວ່າຄົນມັນຊົງຄືມັນມີເດ້ເນາະ. ລາສີບໍ່? ແມ່ນ ຊົງຄືເສີຍ ຊົງຄືເດ້ ເປັນໃດ? ກໍດີແຫຼະ ບໍ່ຄືຊົງ. ຄືເຮົາເວົ້າແຫຼະ ບາງສິ່ງບາງຢ່າງມັນບໍ່ສາມາດເວົ້າອອກມາໄດ້ອະນະ. ແມ່ນ ມັນຢູ່ໃນໃຈ. ເຖິງຊິມີພັນລ້ານກໍຢູ່ໃນໃຈບໍ່? ເຮົາກໍມີຢູ່ ກໍເວົ້າກໍ ມັນບໍ່ສາມາດເວົ້າອອກມາແບບວ່າ ເອີ ມາອະທິບາຍໃຫ້ຄົນທັງເຂົ້າໃຈເຮົາອະນະ. ໂດຍ. ອັນນີ້ກໍເວົ້າຫຍອກກັນ ບໍ່ແຊນນະ. ໂອ້ຍ ຄັນເວົ້າມັນຍາວ ຄັນເວົ້າມາ ຄັນເວົ້າມາຍາວໄດ໋. ເອີ ອີ່ຫຼີ ຂະໜາດວ່າກິນເຂົ້າກິນນີ້ ເຂົາບອກອີ່ຫຼີແຫຼະ ເວົ້າມາໜ້ອຍໜຶ່ງກໍຍັງບໍ່ຫຼາຍເຕີບ ໄປຫຼາຍເຕີບເນາະ ອີ່ຫຼີເນາະ. ນີ້ແຫຼະ ແມ່ນ ນີ້ແຫຼະ ມັນກໍມາເດືອນສຸດທ້າຍ ດຽວນີ້ນະ ມາຫານ້ອງແຕ ໂອ້ ຮ້າຍແທ້. ຕັ້ງຊິໄປປາກັນອີ່ຫຼີເນາະ ດຽວນີ້ນະ. ມື້ໃດເຈົ້າຊິໄປ ເຈົ້າກໍມາຫາເຮົາອີກ. ນີ້ແຫຼະ ວັນທີບໍ່ໄດ້ມາເນາະ. ຊິໄປໄດ້ເນາະ ເພິ່ນວ່າຊິຫາໝູ່ຫາຄູ່ ກັບມັນບໍ່ແມ່ນແນວຫາມໂລດແຫຼະ. ຫາເງິນຫາຄຳມັນທາງໃດມັນໄດ້ເຮົາກໍໄປເນາະ. ແມ່ນ. ແລະ ເພື່ອແນວຕໍ່ໄປເຮົາຊິໄດ້ຕາມຫຼັງລາວອີກ. ວັນທີ ເນາະ ວັນທີ 28 ເດືອນນີ້ນະ. ເບິດເດືອນນີ້ແຫຼະ ແມ່ນ ເບິດເດືອນນີ້ກໍ 28 ກໍຊິໄປສົ່ງເມຍຢູ່ເຊກອງ. ເອີ ໃຫ້ເມຍຢູ່ບ້ານ. ແມ່ນ. ຢູທູບຂ້ອຍຍັງບໍ່ມີຄົນເບິ່ງ. 29 ມາຢູ່ບ້ານຢູ່ພີ້ ແລ້ວກໍ 30 ກໍຖາມໄທ. ຮອດອັນ 27 ເຈົ້າກໍ 20 ບາດແຕ່ລະມື້. 27 ຕາຍ. ໄດ້ໄປອີກແລ້ວເນາະ. ໄດ້ບໍ່ແຊນ ໄປຄືກັນ. ລາວວ່າລາວຊິເມືອສົ່ງເມຍເຈົ້າວັນທີຫຍັງກ່ອນວ່ານະ? 28. 28 ໃຫ້ 27 ລາວມາພີ້ ລາວວ່ານະ. ມື້ນີ້ວັນທີຫຍັງວະ? ມື້ນີ້ວັນທີ 20. 20. ອີກ 7 ມື້ເດ້. 7-8 ມື້. ອາທິດໜຶ່ງ. ອາທິດໜຶ່ງ. ມາພີ້. ອາທິດໜຶ່ງ. ຈັ່ງໃດ ໄມ້ເຂົາແບັດເບິດບໍ່? ບໍ່ ຄືກັນເນາະໄມ້. ໄອ້ຊິເວົ້າໃສ່ກັນ. ວ່າລາວບໍ່ມີໄມ້ກໍດີ. ປ່ອຍລາວດີເນາະ. ບໍ່ ກະບາບຢູ່ເດ້ ຂ້ອຍກະບາບບໍ່ຈິດຢູ່ເດ້. ເຮັດຢູທູບມານຳກັນຫຼາຍປີ. ບໍ່ ເຮັດຢູທູບມາພ້ອມກັນກັບເຈົ້າເນາະ ໄມ້ຍັງບໍ່ໄດ້ໃຊ້ນຳໝູ່. ລາວບໍ່ເອົາໄມ້ກິນແລ້ວຊິເອົາໄມ້ຄັກໝູ່. ໄມ້ໝູ່ກໍໄດ້. ນັ້ນແຫຼະ ເວົ້າສຽງນັ້ນ ດັງຟັງຊັດໄດ້. ໂອ້ ນີ້ສຸດໆແລ້ວ ໄມ້ແບບນີ້. ສຽງ ແບບວ່າເຈົ້າໃສ່ໄມ້ນີ້ສຽງດັງເລີຍເຂົາວ່າ. ເອີ ແມ່ນ ຂະໜາດບໍ່ມີໄມ້ນະ ກໍຮອດມີໄມ້. ໂຢ ຈັ່ງໃດຈັ່ງໄມ້ນະ ໄມ້ໝູ່ເພື່ອນ. ເອົາບັດໄປກັບຜູ້ເຂົາເວົ້າຂ້ອຍເດ້ ຄືສຳພາດນ້ອງເຕ ນ້ອງເຕເວົ້າດັງ ໃຄນີ້. ບໍ່ ໃນກໍລະນີທີ່ວ່າເຮົາເຮັດມອບວຽກມອບຫຍັງຊິໄດ້ ແບບສົນທະນາເຮົາມັນ ແມ່ນ ສຽງ ຂ້ອຍດັງກວ່າຢູ່ເນາະ. ຄືເກົ່າ. ເຮົາກໍຄຳວ່າມັນຮັກມັນເພໄປກໍຈັກຊິບໍ່ມີປັນຍາຊື້ຄືເກົ່າ. ແມ່ນຢູ່ ຂ້ອຍນັ້ນນະ ຊື້ແຕ່ຊື້ຢູ່. ບໍ່ແຊນ ເຈົ້າເວົ້າກະແນມເຈົ້າ ບໍ່ຈິດເວົ້າແນມບໍ່ຈິດ ບໍ່ບົດແນມ ບໍ່ນີ້ແນມ ເຮົາຕົວແນວນີ້ຕາເຮົານະ. ຢາກຊິຟັງໄວ້ຕິ. ຢາກຊິຟັງທາງໃດເນາະ. ເອົາມາແນມ ມາແນມ ບໍ່ຈິດກ່ອນເນາະ. ໂອ້ຍ ຖ້າລາວບໍ່ໄດ້ໄມ້. ປອບໃຈບໍ່? ຮູ້ສຶກວ່າມາຈະບອກເຊີໄພນັ້ນເລີຍກູວ່າ. ຮູ້ສຶກຊິອີ່ມແລ້ວ. ເຊີໄພຢູ່ບໍ່? ຢາກໃຫ້ເຈົ້າເຊີໄພຂ້ອຍແດ່. ໂອ້ຍ ຈະເຮັດແນວໃດເນາະບາດ. ເຈົ້າ ຕົວນີ້ບໍ່ເຄີຍໄດ້ຈັກເທື່ອ ເຈົ້າວ່າຊິແບບໃຫ້ເຮົາ ບໍ່ ຢາກໄດ້ແບບໝູ່ຄູ່ມາເຊີໄພຊິບໍ່? ຄັນຂ້ອຍມີໂອກາດໄດ້ເຊີໄພບໍ່ຈິດນີ້ ຂ້ອຍຊິເອົາຄັກໂລດ. ເຮັດຄືຂ້ອຍບໍ່? ເອົາຄືຂ້ອຍ ຈະດີບໍ່? ບໍ່ ເອົາຄືເຈົ້າເຊີໄພຖົງຂ້ອຍໂລດນະ. ເອົາຈົນພໍ່ແພດຢາກໄຫ້ອີ່ຫຼີນະເນາະ. ອຶ້ງ ອຶ້ງແລ້ວ ອຶ້ງແລ້ວ. ໂອ້ຕິ ບໍ່ຊິໄດ້ກັນຕິ. ຮະ? ຄືບໍ່ເຫັນລາວຫຼາຍມື້ເລີຍ. ພໍ່ແພດ. ແມ່ນ. ລາວໄປຫານາງໃບມື້ນີ້. ອ້າວ ຍິນໄປຍິນມາຈົນເບິດ. ອ້າວ ຊ້ຳ ຊ້ຳ. ໂອ້ ນ້ອງບອຍສັບຂະໜາດບຶ້ມໆຢູ່ຫັ້ນເນາະ. ເອົາ ເຮັດເອົາ ຢ້ານງູຢ້ານງຽວ ເຮັດເອົາ. ຢ້ານໄດ້ມັນໄຕ່ຂຶ້ນຫຼັງໂຄງຫຼັງຄາໄດ້ເນາະ. ແມ່ນແຫຼະ. ໂອ້ ຄ່ຳແລ້ວເດ້ນີ້. ໂອ້ ເຮົາກໍຢາກໃສ່ຢູ່ແວ່ນ. ມືດແລ້ວຕິ? ມືດແລ້ວເດ້ນີ້. ຄ່ຳແລ້ວບໍ່ດຽວນີ້? ຕ້ອງຊິໄດ້ກັບເດ້ເນາະ ເນາະ. ບໍ່ຄ່ຳເດ້ ລາວໃສ່ແວ່ນນະ. ມາເອີ້ນ ແຕ່ເຊົ້າເດີ. ນ້ອງກະແຕຕ້ອງລຸກແຕ່ເຊົ້າເດີ ໄປກິນເຂົ້າເຊົ້າຢູ່ພຸ້ນ. ຖ້າເຈົ້າລົດໃຫຍ່ອອກຮອດນາໄດ້ບໍ່? ເຂົ້າມາເອົາເລີຍ. ສະບາຍເດ້ເນາະ. ນາບໍ່ໄດ້. ມັນຄືວ່ານາຂ້ອຍບໍ່ໄດ້ ຂ້ອຍຊິມາຮັບເອົາເດີ. ເຂົ້າມາເອົາພີ່ແລ້ວ. ຮະ? ແຕ່ວ່ານາເອົາມັນສະບາຍເດ້. ເອົ້າ ບໍ່ ເອົາມາ. ເອົາວັດ. ຮະ? ເຂົາມາເອົາຢູ່ພີ່ ມັນບໍ່ໄດ້ຊິໄປຈັ່ງໃດຊະ. ໂຍ ຂຶ້ນລົດໄວໆ. ບໍ່ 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 ຫຼືວ່າເຮົາຊິຍ່າງໄປ ເຮົາຊິຍ່າງອອກໄປຖ່າຍຢູ່ພຸ້ນ ສີ່ແຍກ. ເອີ ກໍຊັ້ນບໍ່ ກໍ ແບບ ເອົາ ຫາເວທີເອົາເນາະ. ໄດ້ ໄດ້. ຢ້ານລາວເປັບໂຊມາຍາກເນາະ ຄົນບໍ່ຫັນນະ ຮັບໄປແລ້ວກຳລັງ ເຮົາ ມ່ວນວ່າເຮົາບໍ່ນັ້ນ ມັນກະ ບໍ່ແຊນ ຄ່ຳໄປໄດ້ບໍ່ແຊນ. ເຂົາເຈົ້າ ເຈົ້າຖອດດູແວ່ນນະ ຄ່ຳໄປໄດ້. ເອີ ຫາມັນກະແຈ້ງ. ຈັກນາທີແລ້ວກິນ? ໂອ້ ເຫັນ ກໍຄືເຄິ່ງໜຶ່ງ. ເຫັນຂອງບ່າວສາລີ 17 ແລ້ວ ໂຕເອງວ່າຊິໄດ້ຫຼາຍບໍ່ແມ່ນ. ບໍ່ຈິດບໍ່ຈົບແລ້ວນະ. ເອີ ຈົບແລ້ວບໍ່ຈິດ. 16 ແລ້ວ. ເບິດນ້ຳແລ້ວ ຍັງມີນ້ຳດຳຢູ່ເຈົ້າເນາະ. ໂອ້ ດູດບໍ່? ດູດເອົາບໍ່? ບໍ່ ບໍ່ໄດ້ດູດ. ຝົນຕົກ ເບິ່ງຈັກກະເຕັມໄປທີ່ນ້ຳນະ. ແຮງນ້ຳຫຼາຍ ລົ້ນໄຮ່ລົ້ນ ຝົນຕັ້ງດີເດ້ທາງນີ້ເນາະ. ໜ້າທົ່ງນັ້ນແລ້ວແລ້ວບໍ່ລະ? ກໍຊິໄປດຳທົ່ງນັ້ນແຫຼະດຽວນີ້. ຖ້າເຮົາລົດໄຖ ດູດໃສ່ຕົວເດີ ຊິເອົາລົດໄຖໄປ. ປີງວ່ະ. ບໍ່ມີປີງຫະ ຫາເຮັດຫາຢາຍັງບໍ່ໄດ້. ຕົວະເຮົາມັນຈັບເຮົາເອົາອີກແລ້ວ ຄົນຂາຫັກຊິແລ່ນ. ແຕ່ກໍດຳນາໄດ້ບໍ່ຈ້ະ? ດຳນາໄດ້ບໍ່? ດຳບໍ່ໄດ້ແລ້ວ ຕ້ອງກົມ ຕ້ອງເອົາຕັ້ງພໍດີມັນ ນັ່ງເນາະ ນັ່ງນົກກ້າ. ເດ້ ຕັ້ງເຮົາດີໆໆ ຕົງນັ້ນແຫຼະ ມັນຊິເອົາອອກເອງ. ອ້າວ ເຮົາເວົ້ານະ ໜ້າເຮົາວ່າກະດຳໜຶ່ງ ເຂົ້າກ້ອງບໍ່ແຊນນະຂາວ. ເປັນແຮງໃນກ້ອງເພິ່ນນະ. ເຫັນບໍ່? ໂອ້ ຄືເລີຍບໍ່ ບໍ່ ຍ້ອງໄດ້ເລີຍເນາະ. ນ້ອງຕົວເອງກະ ມັນກ້ອງຂ້ອຍບໍ່ໄດ້ແຈ້ງເດ້. ແຈ້ງຢູ່. ເບິ່ງແດ່ ກ້ອງຂ້ອຍນະ ເບິ່ງແດ່. ຄືຊິບໍ່ສັ່ນເນາະເຈົ້າ ເນາະ. ດຳກະດືຢູ່. ຄືຊິແບບນິ່ງເນາະ ດີເນາະ. ນິ່ງໄດ້. ລາວບໍ່ໄດ້ໃສ່ ໃສ່ໄມ້ກັນສັ່ນເນາະ. ຮະ? ໃສ່ໝູຄາໝູໄດ້ໝູກັນສັ່ນເດ້. ຄືຊິບໍ່ໄດ້ຕາຍເນາະ. ແມ່ນ. ບໍ່ໄດ້ FC ໄດ້ຕາແບບຕອນລາວຊິເອົາໄມ້ອັນນັ້ນລົງກັນຍັງ ນີ້ມັນໃສ່ໄມ້ກັນສັ່ນເດ້ ໂອ້ຍ ແບບນິ່ງນະ. ແມ່ນ. ສະບາຍ. ສະບາຍແລ້ວ ສະບາຍຄັກໆ. ເຮົາຖືໄປ ບໍ່ ບັດເຮົາພັດຈັບບໍ່ເປັນເດ້ ເຮົາອວຍໄປ ມັນພັດຄ່ອຍອວຍໄປນຳເດ້. ເຮົາອາໄສຜູ້ເປັນໄດ້ຖືຈັ່ງໄດ້ນະ ໄມ້ກັນສັ່ນນະ. ບໍ່ ມັນຕ້ອງແບບ ບໍ່ ຖືບໍ່ເປັນກໍຄຸມໄດ້ ບໍ່ຕ້ອງໄປເຊເດີ. ມັນຕ້ອງຮູ້ຈັກຈັງຫວະອີກ. ແມ່ນ. ນີ້ ຕັ້ງໄວ້ກໍໄດ້ບໍ່ນີ້? ຮະ? ຕັ້ງໄວ້ແບບນີ້ໄດ້. ໄດ້. ມີໂໝດເດ້ນີ້. ມີຫຼາຍໂໝດ. ແຕ່ວ່າມັນນັ້ນ ເຊັນເຊີມັນຈັບລະດັບໜ້າ ແບບວ່າອ້າຍນີ້ມັນກໍ ບໍ່ໄດ້ ບໍ່ໄດ້ ມັນຕ້ອງໃຊ້ກັບ ມາຫາເຮົາ ຈັ່ງໃດຄືຢາກໃຫ້ມາຫານ້ອງແຕ? ເອົາມາຫຼິ້ນແຫຼະເນາະ ຊິໄປໄທປະກັນແລ້ວຊິບໍ່ເຫັນແລ້ວບັດນີ້. ນ້ອງແຕ ວັນທີ 27 ກໍແມ່ນທີ 28 ກໍໄປສົ່ງພຸ້ນແຫຼະ. ວັນທີ ນ້ອງແຕໃຫ້ມານະ ຊິ 20 ບໍ່ນີ້? ທີ 20 21 ແລ້ວນະ. ທາງພຸ້ນແຫຼະ ທີ 20 ຄືເດືອນ ໄປສົ່ງເມຍເພິ່ນ ເພາະວ່າຊິເມືອທົ່ວກໍຍາກ ລູກນ້ອຍລູກໃຫຍ່ເພິ່ນອີກບັດນີ້. ແມ່ນ. ເລີຍຄິດເຫັນ ເຈົ້າຕ້ອງມາ ຍາກລຳບາກ. ວັນທີ 27 ເຈົ້າຕ້ອງມາພີ້ເນາະ ບ່າວແສນເນາະ ຊິໄປປ້ານ້ອງປ້ານຸ່ງເດ້. ເອົາ ລາມື້ນີ້ບໍ່ໄດ້ບໍ່? ລາມື້ນີ້ໂລດ ລາມື້ນີ້ແລ້ວ. ບໍ່ໄດ້ແລ້ວ. ຂ້ອຍຊິເອົາ ອໍ ຂ້ອຍຊິເອົາ ເອົາຈັກ ໂອ້ ຈັກໂພດຈັກຊິຍິນໃຫ້ໝູ່ກິນເລີຍເນາະຊາ ໂອ້ ໂອ້ ຢ່າໄດ້ຂວດ. ຂ້ອຍຊິເອົາມາໃຫ້ນ້ຳກິນ. ເອີ ເຈົ້າ ມາສູ່ບ່າວແສນກິນມື້ໜ້າ. ເອີ ເຫັນດີ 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 ເຫັນດີຕົວນີ້. ມື້ອື່ນນະ ຊື້ນ້ຳ ຊື້ກະຕຸກເຂົ້າໄປກໍໄດ້. ເອີ ແຕ່ກໍຈົບຄລິບກ່ອນເດີ. ໂອເຄ ໂອເຄ ໄປໆ ເນາະ ກໍຊິ ໄປກໍຊິຈົບຄລິບຄືກັນໄດ້. ຈົບຄືກັນເນາະ. ຄ່ຳນີ້ນະ. ບ່າວສາລີຊິໄປໄທປະເຈົ້າ. ໄປຖາມຂອງຝາກຄ່ອຍນະ. ຊິຖ້າຕ້ອນບໍ່? ແມ່ນແລ້ວ. ຢ່າລືມເດີນ້ອງ. ໄປໆ ພີ່ນ້ອງເອີຍ. ຕົກລົງແລ້ວໄດ໋. ເອີ ໄປເນາະ ຊິໄດ້ຈົບຄລິບຊະກ່ອນພີ່ນ້ອງເອີຍເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທັງບ່າວສາລີເນາະ ເວົ້າບໍ່ມ່ວນນອນຫູເນາະ ຂໍໂທດຂໍອະໄພນຳພີ່ນ້ອງນຳ. ລາພາຈາກໄປກ່ອນແລ້ວເນາະ. ສະບາຍດີພີ່ນ້ອງເນາະ ສະບາຍດີເນາະ.